ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 124 ເງື່ອນໄຂການສ້າງຕັ້ງສະມາຄົມ. ການສ້າງຕັ້ງສະມາຄົມຕ້ອງມີເງື່ອນໄຂຄົບຖ້ວນດັ່ງນີ້: ໜຶ່ງ, ມີຈຸດປະສົງບໍ່ຂັດກັບລັດຖະທຳມະນູນ, ກົດໝາຍ, ລະບຽບການ ແລະ ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ແລະ ເຜົ່າຕ່າງໆ, ບໍ່ເປັນໄພອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ສິດເສລີພາບຂອງບຸກຄົນ. ສອງ, ເປັນຜູ້ລິເລີ່ມ ຊຶ່ງແມ່ນບຸກຄົນ ຫຼື ນິຕິບຸກຄົນ ທີ່ມີຄວາມສາມາດທາງດ້ານການປະພຶດ ຕາມທີ່ໄດ້ກຳນົດໄວ້ໃນປະມວນກົດໝາຍສະບັບນີ້. ສາມ, ມີກົດລະບຽບ, ມີໂຄງປະກອບການຈັດຕັ້ງ, ມີສຳນັກງານ ແລະ ຊັບສິນ ເພື່ອຮັບປະກັນບັນລຸຈຸດປະສົງຂອງສະມາຄົມທີ່ວາງໄວ້. ສີ່, ມີຈຳນວນສະມາຊິກທີ່ໄດ້ລົງທະບຽນດ້ວຍຄວາມສະໝັກໃຈເຂົ້າຮ່ວມເຄື່ອນໄຫວໃນສະມາຄົມຢ່າງຄົບຖ້ວນ. ໂຕນີ້ຖືວ່າເປັນເງື່ອນໄຂຂອງການສ້າງຕັ້ງສະມາຄົມ. ຖ້າຫາກບຸກຄົນໃດໜຶ່ງ ຫຼືວ່ານິຕິບຸກຄົນໃດໜຶ່ງທີ່ມີຈຸດປະສົງທີ່ຈະສ້າງຕັ້ງເປັນສະມາຄົມຕ່າງໆເນາະ, ຕ້ອງມີເງື່ອນໄຂໃຫ້ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນມາດຕາ 124 ຂອງປະມວນກົດໝາຍແພ່ງສະບັບນີ້ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ເງື່ອນໄຂທາງດ້ານເນື້ອໃນຂອງການສ້າງຕັ້ງສະມາຄົມ. ສຳລັບເງື່ອນໄຂກ່ຽວກັບການດຳເນີນຈະກຳນົດໄວ້ໃນມາດຕາຕໍ່ໄປນະ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ, ກ ແລະ ຂ ໄດ້ສ້າງຕັ້ງສະມາຄົມຊ່ວຍເຫຼືອຄົນພິການ ຄ ໂດຍຖືກຕ້ອງ ແລະ ໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງຕາມກົດໝາຍ ແລະ ລະບຽບການ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ກ ອາຍຸ 35 ປີ ແລະ ຂ ອາຍຸ 25 ປີ ທັງສອງໄດ້ສ້າງຕັ້ງສະມາຄົມຊ່ວຍເຫຼືອຄົນພິການ ຄ. ກ ແລະ ຂ ມີຄວາມສາມາດທາງດ້ານການປະພຶດໃນການເຄື່ອນໄຫວເຂົ້າຮ່ວມເຮັດສັນຍາສ້ອມແປງຫ້ອງການສະມາຄົມກັບບໍລິສັດສ້ອມແປງໃດໜຶ່ງ. ໂຕນີ້ຖືວ່າເປັນຕົວຢ່າງທີສອງ. ແລ້ວຕໍ່ມາຕົວຢ່າງທີສາມ, ສະມາຄົມ ຄ ປະກອບມີປະທານໜຶ່ງທ່ານ, ຮອງປະທານສອງທ່ານ ແລະ ມີພະນັກງານຊ່ວຍວຽກທັງໝົດມີ 10 ທ່ານ, ມີສຳນັກງານຕັ້ງຢູ່ບ້ານ ງ ເມືອງ ຈ ແຂວງ ສ ເຊິ່ງມີຊັບສິນ ແລະ ລະບຽບການເຄື່ອນໄຫວຂອງສະມາຄົມ. ໂຕນີ້ຖືວ່າເປັນຕົວຢ່າງທີສາມເນາະ. ແລະ ຕໍ່ມາຕົວຢ່າງທີສີ່, ສະມາຄົມ ຄ ປະກອບມີສະມາຊິກສາມັນຈຳນວນ 10 ຄົນ, ສະມາຊິກສະໜັບສະໜູນຈຳນວນ 20 ຄົນ ແລະ ສະມາຊິກກິດຕິມະສັກຈຳນວນຫ້າຄົນ. ໂຕນີ້ຖືວ່າເປັນຕົວຢ່າງທີສີ່ເນາະ. ສະນັ້ນການເຜີຍແຜ່ມາດຕາ 124 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.